ສຳລັບຂໍ້ນີ້ກໍຈະເປັນຢູ່ໃນຂໍ້ທີ 11 ຂໍ້ທີ 11 ນີ້ເຂົາຈະບອກວ່າ ເຄື່ອງໂດນາເທິງເຮືອລຳໜຶ່ງ ສົ່ງຄື້ນສຽງລົງໄປໃນທ້ອງນ້ຳທະເລ ແລະ ຮັບສຽງສະທ້ອນໄດ້ພາຍໃນ 5 ວິນາທີ. ຖ້າຄວາມໄວຂອງສຽງໃນນ້ຳທະເລແມ່ນ 1450 ແມັດຕໍ່ວິ ທະເລຈະເລິກເທົ່າໃດ? ຢູ່ໃນຂໍ້ນີ້ກໍຄືກັນກັບຂໍ້ອື່ນ ເຊິ່ງຈະງ່າຍ ບໍ່ໄດ້ຍາກສຳລັບຂໍ້ນີ້. ຢູ່ໃນນີ້ ສົມມຸດອັນນີ້ເປັນເຮືອທີ່ແລ່ນຢູ່ເທິງໃນນ້ຳທະເລ ແລະ ອັນນີ້ເປັນບ່ອນເລິກຢູ່ໃນນີ້. ເວລານີ້ເຂົາຈະບອກວ່າພາຍຫຼັງທີ່ໄດ້ຍິນສຽງສະທ້ອນພາຍໃນ 5 ວິນາທີ ຕົວນີ້ ເວລາເຂົ້າມາແລ້ວກໍເວລາກັບອີກ ເຂົາຖາມວ່າລວງສູງຕົວນີ້ຈະເທົ່າກັບເທົ່າໃດ? ຮູ້ວ່າຄວາມໄວຢູ່ໃນນີ້ເທົ່າກັບ 1450 ແມັດຕໍ່ວິນາທີ. ຢູ່ໃນຂໍ້ນີ້ກໍຄືກັນ ອັນນີ້ກໍຈະ 2H ເພາະວ່າໄປກັບເທົ່າກັບຄວາມໄວຄູນໃຫ້ເວລາຢູ່ໃນນີ້ ເຊິ່ງຢູ່ໃນນີ້ເຮົາກໍຈະມີ H ເທົ່າກັບ V ຄູນໃຫ້ T ສ່ວນໃຫ້ 2 H ຂອງເຮົາກໍຈະເທົ່າກັບ ຄວາມໄວກໍຄື 1450 ຄູນໃຫ້ເວລາກໍຄື 5 ສ່ວນໃຫ້ 2 ຢູ່ໃນນີ້ H ຂອງເຮົາກໍຈະເທົ່າກັບ 5 5 25 0 5 5 25 5 4 20 ເປັນຢູ່ໃນ 22 ຄື 2 5 2 5 1 5 ເປັນຢູ່ໃນ 7 ສ່ວນໃຫ້ 2 H ຂອງເຮົາກໍຈະເທົ່າກັບ ຕົວນີ້ຫານ 2 ຈະໄດ້ 1 ເຫຼືອ 3 12 ຫານ 2 ໄດ້ 6 5 ອັນນີ້ຍັງເຫຼືອ 4 ແລ້ວກໍ 5 ຕົວນີ້ ໃນນີ້ ອັນນີ້ຈະເປັນແມັດ. ສຳລັບຕົວນີ້ກໍຈະເປັນຄຳຕອບວ່າທະເລເລິກຢູ່ໃນເທົ່ານີ້ ສະແດງວ່າເລິກຫຼາຍເຕີບຢູ່ໃນຂໍ້ນີ້. ຫວັງວ່າທຸກຄົນຄົງຈະເຂົ້າໃຈ. ສຳລັບຂໍ້ນີ້ກໍຈະມີພຽງແຕ່ເທົ່ານີ້.